ພະສັງຄະແທ້ໆເລີຍ ເຮັດຫຍັງເຮັດວ່າ ເປັນຂະໜາດຍຸກຂອງພະເຈົ້າກໍຍັງບໍ່ຢາກເກງກັນເລີຍ. ເຮົາໄປຟັງເລື່ອງລາວເນາະ. ສະໄໝແຕ່ກີ້ແຕ່ກ່ອນ ພະຜູ້ມີພະພາກເຈົ້າຢູ່ເມືອງລາຊະພຶກເນາະ ເພິ່ນກຳລັງເດີນທາງໄປເມືອງໄວສາລີ ພາພິກຂຸສົງໄປເມືອງໄວສາລີ ເພື່ອໄປຮ້ອງການລາທະນານິມົນຂອງອະນາດເສດຖີ. ອະນາດເສດຖີນິມົນພະຜູ້ມີພະພາກເຈົ້າໄປຈຳພັນສາຢູ່ເນາະ. ແຕ່ວ່າເວລາການເດີນທາງກໍຫຼາຍອົງເນາະ ໄປນຳກັນ ແຕ່ວ່າບາງອົງກໍເອີ້ນຄູບາຂ້າງຫຼັງ ລະວັງເດີ ຢຽບ ລັດຕະນະໄຕ ຄຸນປະທານ ແລະ ຄຸນພະສົງ ຄຸນພໍ່ແມ່ຄູບາອາຈານ ພະເຖລະ ເຖລະ ທັງແມ່ຂາວ ຜູ້ສົນໃຈຟັງທຳ ທີ່ຍັງບໍ່ໄດ້ຮູ້ຟັງເນາະ ເຮົາມາຟັງທຳດ້ວຍຄວາມເຄົາລົບ ເຄົາລົບກໍໄດ້ເນາະ. ມື້ນີ້ຈະກ່າວທຳມະຈັກເລັກຈັກນ້ອຍ ເປັນນີ້ການຄະຕິເຕືອນໃຈ ເວລາເຮົາກໍໄປບໍ່ແມ່ນວັນໆເນາະ ເວລາກໍໜາວ ອາກາດກໍໜາວ ຮັກສາສຸຂະພາບເນາະ ເກີດມາ ໂອ້ຍ ແລ້ວລະ ບໍ່ມີປັນຍາຜົວ ເງິນຕາຫາກໍບໍ່ໄດ້ ນີ້ແບບເງິນກໍໄປວັນໆເນາະ ໄດ້ຍິນພໍ່ແມ່ຄູບາອາຈານສະແດງທຳ ເພື່ອນກັນ ເມືອງໜຶ່ງນະ S2 S2 ນະ ແພງ ໂອ້ໂຫ ຜົວມັນໃຫຍ່ເນາະ ໂຍມພໍ່ກໍວ່າຈັ່ງນີ້ເນາະ ໂຍມພໍ່ກໍວ່າຈັ່ງນີ້ ບັດສອງບັດເດີນບັກຫຼາຍ ໄປບໍ່ລອດ ບໍ່ມີເງິນໃຊ້ຊອງ ບໍ່ມີເງິນໃຊ້ຊອງເລີຍ. ເຮົາໄປຟັງທຳເນາະ ຄວາມເປັນມາຂອງການເຄົາລົບ ການເຄົາລົບນີ້ ເຄົາລົບຜູ້ນ້ອຍ ຜູ້ໃຫຍ່ ຜູ້ພັນສາແກ່ ທຳມະພຸດທະເຈົ້າເນາະ ເປັນພື້ນຖານທີ່ ບໍ່ວ່າແຕ່ຍຸກນີ້ຍຸກນັ້ນດອກ ຄູບາໄປເຫັນເຂົາໂພສລົງເຟສບຸກເຂົາ ປາດໂທ້ ເອົາເຮງເອົາແຖວວ່າ ນຸ່ງເສື້ອຄືໄມ່ອອກເລີຍນະ ນຸ່ງເສື້ອຄືໄມ່ອອກ ເຮັດຂາຍກະເປົາ ປາດໂທ້ ເຮັດຄັກຂະໜາດ ມັນບໍ່ຈ້າງໃຫ້ກະບານເລີຍເນາະ ນຸ່ງເສື້ອຄືໄມ່ອອກ ຂາຍກະເປົາຄືໄມ່ອອກໄປຕະຫຼາດເລີຍ ພະແທ້ໆເລີຍ ເຮັດຫຍັງເຮັດວ່າເນາະ ເປັນຂະໜາດຍຸກຂອງພະເຈົ້າກໍຍັງບໍ່ຢາກເກງກັນເລີຍ. ເຮົາໄປຟັງເລື່ອງລາວເນາະ ສະໄໝແຕ່ກີ້ແຕ່ກ່ອນ ພະຜູ້ມີພະພາກເຈົ້າຢູ່ເມືອງລາຊະພຶກເນາະ ເພິ່ນກຳລັງເດີນທາງໄປເມືອງໄວສາລີ ພາພິກຂຸສົງໄປເມືອງໄວສາລີ ເພື່ອໄປຮ້ອງການລາທະນານິມົນຂອງອະນາດເສດຖີ. ອະນາດເສດຖີນິມົນພະຜູ້ມີພະພາກເຈົ້າໄປຈຳພັນສາຢູ່ເນາະ ແຕ່ວ່າເວລາການເດີນທາງກໍຫຼາຍອົງເນາະ ໄປນຳກັນ ແຕ່ວ່າບາງອົງກໍເອີ້ນຄູບາຂ້າງຫຼັງ ລະວັງເດີ ຢຽບມົດເດ້ ຢຽບມົດນະ ຄວາມເພິ່ນຊື່ວິໄນກໍ ເບິ່ງດີໆໄດ໋ ຢຽບມົດເດີ ອັນຕັ້ງຈິດຕັ້ງໃຈລະວັງ ມັນລະວັງໄດ້ໃດ໋ ຢຽບມົດ ຄືບຸນສິນໄດ້ ເບິ່ງໄດ້ສຳລວມແດ່ ພະພິກຂຸສົງທັງຫຼາຍກໍຖືພາກັນຈຳສິນ ຄືວິໄນຢ່າງເຄັ່ງຄັດ ໄປຮອດແລ້ວ ໄປຮອດເພິ່ນພັກເມື່ອຍເນາະ ມາເດີນທາງມາກໍເມື່ອຍແລ້ວ ມາຮອດບ່ອນນັ້ນ ບ່ອນພັກ ພິກຂຸທັງຫຼາຍກໍຊອກບ່ອນພັກ ມີພິກຂຸສອງອົງເພິ່ນເຄົາລົບກັນ ທ່ານນັ່ງນີ້ເດີ ບ່ອນນີ້ແຫຼະບ່ອນສະບາຍຂອງເພິ່ນນະ ຊອກບ່ອນເອົາ ບ່ອນນັ່ງໃຫ້ອາວຸໂສເນາະ ພັນສາແກ່ ຊອກໃຫ້ພັນສາແກ່ນັ່ງກ່ອນ ພັນສາອ່ອນກະນັ່ງທີຫຼັງ. ແ ແຕ່ວ່າມີພະວັນທະພຸດທີນະ ຫ້າອົງ ຫົກອົງ ບໍ່ໄດ້ຕາມນັ້ນເລີຍນະ ຂະໜາດພະເຈົ້າຢູ່ແທ້ໆເດີ ໂອ້ ເປັນພື້ນນັ່ງແຂງໂພດນະ ນັ່ງແຂງ ບໍ່ນັ່ງດອກ ເຈັບກົ້ນ ນັ່ງ ເອົາຊອກມານັ່ງດີໆກ່ອນ ລະຫົວໜ້ານະ ຫົວໜ້າປັນຈະວັກຄີນະ ປັນຈະວັກຄີຄິດວ່າ ຂ້ອຍມີແຜນລະ ຂ້ອຍຈະສັ່ງໃຫ້ລູກສິດສີ່ຄົນໄປກ່ອນ ສັ່ງລູກສິດໄປກ່ອນ ໄປເຈາະຈຳບ່ອນ ໄປຈຳອັນ ໄປຈອງກຸຕິວິຫານໄວ້ກ່ອນ ບ່ອນພັກໄວ້ກ່ອນນະ ເຂົາວາງແຜນນະ ມາດາແລ້ວມັນໃກ້ຮອດແລ້ວ ຄັນຕາແກ່ພັກກ່ອນ ມັນບໍ່ມາຖາມວ່າ ເອົາດີເນາະ ອັນນີ້ລະວ່າຕົວເອງໄປກ່ອນແລ້ວເລືອກເອົາກຸຕິໝົດທຸກທີ່ເລີຍ ບໍ່ມີການຢຳເກງກັນເລີຍ. ເມື່ອໄປຮອດ ສັ່ງລູກສິດລູກຫາໄປກ່ອນເນາະ ໄປຮອດແລ້ວວ່າ ທ່ານ ຂ້ອຍຍ່າງມາໄກແລ້ວເດ້ ເມື່ອຍແລ້ວເດ້ນີ້ ເມື່ອຍກໍຊິອົດເອົາແລ້ວ ໄປ ຄັນເຮົາພັກນີ້ ອັນວ່າມີຜູ້ສົງອື່ນມາ ມາທັນເດ້ ເຮົາກໍຈະບໍ່ໄດ້ບ່ອນພັກທີ່ດີໆເດ້ ບໍ່ໄດ້ກຸຕິວິຫານດີໆເດ້ ເອົາໄປກ່ອນໂລດ ເອົາໄປລະ ມີຜູ້ຫ້າອົງໄປກ່ອນ ເຫຼືອແຕ່ສອງສາມອົງຢູ່ນຳເພິ່ນນັ້ນລະ ແຕ່ວ່າມີຜູ້ນັ້ນກໍໄປ ໄປແລ້ວໄປໄດ້ກຸຕິຢູ່ ໂອ້ ສະບາຍນະ ຈອງກຸຕິວິຫານໄວ້ໃຫ້ຜູ້ທີ່ມາທີຫຼັງ ເມື່ອເຖິງນັ້ນແລ້ວ ພະພຸດທະພາກເຈົ້າກໍໄປ ໄປມາຮອດ ຮອດເພິ່ນຈຳພັນສາ ເພິ່ນກໍພຸດ ອັນ ພະສາລີບຸດນັ້ນ ພັນສາແກ່ເສນາບໍດີນະ ພັນສາຮອງເພິ່ນ ທີ່ວ່າໄດ້ບ່ອນພັກ ບ່ອນທີ່ຢູ່ອາໄສດີໆ ເປີ ມັນບໍ່ຄິດຕາມ ມັນບໍ່ໄດ້ຄິດເລີຍ ບໍ່ໄດ້ຄິດເລີຍວ່າມີເຫດການແບບນີ້ເກີດຂຶ້ນ ພະຜູ້ມີພະພາກເຈົ້າວ່າ ກະພັກຢູ່ທີ່ເສນາ ອັນ ພະບໍດີຈັດໄວ້ເປັນບ່ອນອື່ນ ແຕ່ວ່າຂອງຄຸນຂອງພະສາລີບຸດນັ້ນນະ ພະຜູ້ພັນສານ້ອຍນະ ໄປຢູ່ກ່ອນ ສຸດທ້າຍມາພະສາລີບຸດກັບພະພິກຂຸສົງພາກັນຈັດບ່ອນນັ່ງ ບ່ອນທີ່ພັກທີ່ຢູ່ອາໄສຢູ່ຕາມໂຄນໄມ້ຊື່ໆ ຈົນວ່າມື້ເຊົ້າຜ່ານໄປ ບໍ່ໄດ້ນອນ ນອນບໍ່ໄດ້ ບໍ່ໄດ້ຢູ່ກຸຕິວິຫານ ມື້ເຊົ້າຜ່ານໄປ ບາງທີພະຜູ້ມີພະພາກເຈົ້າກໍເລີຍອອກຈາກກຸຕິວິຫານອອກມາ ແລ້ວກໍເລີຍ ພິກຂຸທັງຫຼາຍກໍເລີຍມາປະຊຸມກັນ ແລ້ວກໍເລີຍ ເລື່ອງນີ້ເປັນເຫດໃຫ້ພະພິກຂຸອັນຫົກອົງນີ້ບໍ່ມີຄວາມພໍປະມານ ມີຄວາມມັກງ່າຍມັກສະບາຍຫຼາຍ ແລ້ວເຂົາກໍເລີຍເລົ່າເລື່ອງມີຄວາມເປັນມາໃຫ້ພະຜູ້ມີພະພາກເຈົ້າຟັງ. ພະຜູ້ມີພະພາກເຈົ້າຟັງເປັນແນວໃດ? ໂອ້ ເພິ່ນ ຂະໜາດເຮົາຢູ່ແທ້ໆນະ ເພິ່ນວ່າ ພະຜູ້ມີພະພາກເຈົ້າວ່າ ຂະໜາດເຮົາຢູ່ແທ້ໆນະ ບໍ່ມີຄວາມເຄົາລົບຢຳເກງກັນເລີຍນະ. ຄັນເຮົາເພິ່ນມີນິບພານໄປແລ້ວຊັ້ນນະ ເຮັດຈັ່ງໃດ? ພະເຈົ້າ ແລ້ວພະເຈົ້າກໍເລີຍຕັດຖາມວ່າ ທ່ານແມ່ອອກຍາດໂຍມ ທາຍົກໄດ້ຈັດກຽມອາຫານວັນຄາວມາແລ້ວ ເພິ່ນຈະຈັດໃຫ້ຜູ້ໃດກ່ອນ? ວ່າພະຜູ້ມີພະພາກເຈົ້າຖາມເພິ່ນ. ພິກຂຸທັງຫຼາຍວ່າ ຈັດໃຫ້ຜູ້ອະລະຫັນກ່ອນ, ຈັດໃຫ້ຜູ້ພັນສາແກ່ກ່ອນ. ບາງອົງກໍຈັດວ່າແນວນີ້ ຄຳຕອບຂອງພິກຂຸທັງຫຼາຍວ່ານັ້ນ ແຕ່ພະຜູ້ມີພະພາກເຈົ້າວ່າບໍ່ແມ່ນ ຈັດໃຫ້ບຸນນະທຳ ຄຸນນະທຳຫຼາຍກວ່າ ຄຸນນະທຳ ພະທຳຂອງພະພຸດທະເຈົ້າຫຼາຍກວ່າຜູ້ມີທຳ ຄືພະສາລີບຸດນີ້ ມັນບໍ່ເໝາະເລີຍ ພະສາລີບຸດຈະໄປນັ່ງຈາກລົມຈາກແດດ ນັ່ງພາວະນາຢູ່ ບໍ່ສົມຄວນເລີຍນະ. ພະພຸດທະເຈົ້າວ່າມັນບໍ່ແມ່ນແຕ່ພຽງເທົ່ານີ້ດອກ. ພະພຸດທະເຈົ້າກໍເລີຍບັນຍັດວ່າ ຄັນມີຜູ້ໃດ ອັນ ບໍ່ມີການເຄົາລົບຢຳເກງນະ ບໍ່ເຄົາລົບຕໍ່ຜູ້ຫຼັກຜູ້ໃຫຍ່ ພຸດເຈົ້າປັບອາບັດ ມີອາບັດອີກໃດ ພຸດເຈົ້າບັນຍັດໄວ້ ບໍ່ເຄົາລົບນອບນ້ອມຕໍ່ຜູ້ໃຫຍ່ນະ ວ່າ ພຸດເຈົ້າກໍເລີຍ ເຮົາຈະມາເລົ່າເລື່ອງໜຶ່ງໃຫ້ຟັງ ພະພຸດທະເຈົ້າວ່າ ຂະໜາດສັດເດຍລະສານເນຍ ຍັງຄວາມເຄົາລົບຢຳເກງກັນເລີຍ ວ່າ ສັດເດຍລະສານ ເຂົາຍັງໃຫ້ຄວາມເຄົາລົບກັນແລະກັນ ບໍ່ຕ່າງຫຍັງຄົນເລີຍ. ຄົນຍັງບໍ່ໃຫ້ເຄົາລົບກັນແລະກັນນະ ບໍ່ຕ້ອງເວົ້າ ບໍ່ຕ້ອງເວົ້າ. ພະເຈົ້າກໍເລີຍຍ້ອນອະດີດຕະການເນາະ ໄປໃນເມືອງໜຶ່ງເນາະ ພະເຈົ້າກໍເລີຍລະນຶກຊາດ ປຸບເພນິວາສະນຸສະຕິຍານເນາະ ລະນຶກຊາດໄດ້ ສະໄໝທີ່ແຕ່ກ່ອນມີປ່າແຫ່ງໃຫຍ່ໂຕແຫ່ງໜຶ່ງ ມີຫຍັງ ມີຊ້າງເນາະ ມີນົກ ມີລີງ ຢູ່ຮ່ວມກັນ ແຕ່ວ່າຊ້າງນະ ວ່າຕົວເອງໃຫຍ່ເກີນໄປ ຕົວເອງເກັ່ງເກີນໄປ ລີງກໍວ່າ ໂອ້ ຂ້ອຍກໍເກັ່ງຫຼາຍ ຂ້ອຍບໍ່ຕ້ອງຢ້ານຜູ້ໃດ. ຕົວນົກກໍວ່າ ຂ້ອຍກໍເກັ່ງຄືກັນ ຂ້ອຍບິນໄດ້ ລອຍອາກາດໄດ້. ແຕ່ວ່າມາມື້ໜຶ່ງ ຕົວຊ້າງຍ່າງມາ ມາແລ້ວມັນຄັນໂຕ ມາຄັນຫຼັງ ມາຄັນຫຼັງ ແລ້ວມັນໄປເກົາຫຼັງໃສ່ຕົ້ນໄມ້ ຫຼັງເກົາ ເກົາຫຼັງຕົ້ນໄມ້ ຕົ້ນໄມ້ຫັ້ນມີນົກຢູ່ຫັ້ນ ນົກຫຼັງເຮັດຫາງຢູ່ຫັ້ນ ມັນໄປເກົາຫຼັງເລີຍ ນົກກໍເລີຍຕົກໃຈ ຄິດວ່າແຜ່ນດິນໄຫວເລີຍບໍ ຕົ້ນໄມ້ໄຫວ ນົກກໍເລີຍບິນອອກມາ ໂອ້ ຢ້ານເລີຍເນາະ ຢູ່ໄປເກົາບໍ່ໄດ້ ບໍ່ໄປເກົາ ບໍ່ເກົາບໍ່ໄປຢູ່ ຊ້າງກໍເລີຍວ່າ ໂອ້ຍ ຂ້ອຍຄັນໝົດເລີຍ ຂ້ອຍຄັນໝົດແລ້ວ ກໍເກົາ ຊ້າງວ່າແບບນີ້ ຂ້ອຍຄັນທີ່ໃດກໍເກົາຢູ່ຫັ້ນເລີຍ ຊ້າງວ່າ ເອີຍ ຂ້ອຍໄປ ຂ້ອຍຄັນແລ້ວ ຂ້ອຍໄປຕ້ອງຄົນເກົາເລີຍ ໂອ້ຍ ເສຍເວລາ ລາວວ່າເນາະ ເສຍເວລາ ຊ້າງວ່ານັ້ນ. ຕົວລີງຍັງບໍ່ພໍອີກ ຕົວລີງເຫັນຕົວຊ້າງມາ ມັນກໍເລຍອົກເລຍໃຈກັນ ກໍເລີຍຈັບເອົາໜໍ່ໄມ້ນະ ຕຶກໃສ່ຕົວຊ້າງ ຢຳເກງກັນ ຂ້ອຍດຶກໃສ່ຕົວຊ້າງ ຕົວຊ້າງກໍເລີຍ ເຈົ້າມາດຶກໃສ່ຂ້ອຍນະ ໂອ້ ຂ້ອຍໃຫຍ່ກວ່າເຈົ້າ ເຈົ້າເປັນຜູ້ຂີ້ເກຍນະ ເຈົ້າຢູ່ຕ່ຳ ລະວັງເດີ ຂ້ອຍຈັບເຈົ້າ ຂ້າເຈົ້າໄດ້. ເອົາແມ້ ແມ້ເກັ່ງນະ ລີງທ້າທາຍເຈົ້າຕົວຊ້າງ ບໍ່ພໍ ຕົວລີງນັ້ນນະ ໄປຈັບເອົາຫາງມົດແດງ ດຶກໃສ່ ດຶກໃສ່ຕົວຊ້າງ ຕົວຊ້າງວ່າ ເອີ ມົດແດງກໍແລ່ນ ແລ່ນສະສາຍເລີຍ. ແຕ່ຍັງບໍ່ແລ້ວອີກ ແລ້ວຕົວນົກຫັ້ນນະ ຂີ້ໃສ່ຕົວລີງ ເຈົ້ານີ້ມັກບອກບວນຫາງຂ້ອຍຕະຫຼອດ ຕົວລີງ ນົກເວົ້າ ເວົ້າກັບຕົວລີງວ່າ ເຈົ້ານີ້ຄືມັກມາກວນຫາງຂ້ອຍແທ້ ເບິ່ງຂ້ອຍຂີ້ໃສ່ ຂີ້ໃສ່ໜ້າຜາກ ໃສ່ໜ້າຜາກຕົວລີງ ຍັງບໍ່ແລ້ວ ໂອ້ຍ ລະວັງຂ້ອຍຈັບເຈົ້າໄດ້ ໂອ້ຍ ເຈົ້າເກັ່ງ ເຈົ້າຈັບຂ້ອຍໄດ້ ລະວັງຂ້ອຍມີປີກ ຂ້ອຍຈັບເຈົ້າໄດ້. ຕົວລີງວ່າ ຍັງບໍ່ແລ້ວອີກ ຕົວລີງ ຕົວນົກຫັ້ນນະ ໄປຂີ້ໃສ່ຕົວຊ້າງອີກ ບາດນີ້ຍັງບໍ່ແລ້ວ ໄປຂີ້ໃສ່ຕົວຊ້າງ ເອົາໄປເອົາມາ ເອົາກວນກັນນຳນັ້ນ ຫຼາຍມື້ຫຼາຍເດືອນຢູ່ ເອົາໄປ ເບື່ອ ຂີ້ຄ້ານກວນກັນແລ້ວ ກໍກວນກັນຫຼາຍ ຫຼາຍເທື່ອແລ້ວເນາະ ກໍເລີຍເບື່ອ ໂອ້ຍ ເຂົາກໍເລີຍມາສະຫງົບຕຶກກັນວ່າ ເຮົາບໍ່ກວນກັນແລ້ວ ເບື່ອແລ້ວ ເບື່ອແລ້ວ ຢູ່ດ້ວຍຄວາມສະຫງົບເຖາະ. ຂ້ອຍກໍວ່າແຫຼະ ຕົວລີງກໍວ່າ ຕົວຊ້າງວ່າ ຂ້ອຍກໍວ່າ ເຮົາຢູ່ຮ່ວມກັນຢ່າງມີຄວາມສຸກເນາະ. ແມ່ນໆ ແລ້ວຜູ້ໃດຈະເປັນອ້າຍຫົວໜ້າກ່ອນ? ເອົ້າ ບໍ່ໄດ້ເປັນຫົວໜ້າປານໃດ ແລ້ວເຈົ້າຖາມ ຖາມວ່າ ຂ້ອຍນີ້ແຫຼະເປັນຫົວໜ້າ ຂ້ອຍໃຫຍ່ກວ່າໝູ່. ແລ້ວເຈົ້ານົກກໍເລີຍວ່າ ເຈົ້າເຫັນ ເຈົ້າຊ້າງກໍເລີຍເຫັນຕົ້ນໄມ້ໃຫຍ່ຕົ້ນໜຶ່ງ ເຈົ້າເຫັນບໍ່ຕົ້ນໄມ້ໃຫຍ່ຫຼາຍຕົ້ນນັ້ນນະ? ຂ້ອຍເຫັນມາແຕ່ມັນຍັງນ້ອຍ ມັນຢູ່ກຸດ ຢູ່ທ້ອງຂ້ອຍພີ້ນະ ເວລາຂ້ອຍຍ່າງໄປແລ້ວມັນເກົາທ້ອງຂ້ອຍຕະຫຼອດ ຕະຫຼອດ. ຂ້ອຍນີ້ແຫຼະຫົວໜ້າ. ບໍ່ແມ່ນ ບໍ່ແມ່ນ ເຈົ້າບໍ່ແມ່ນຫົວໜ້າດອກ. ເຈົ້າລີງວ່າ ຂ້ອຍນີ້ແຫຼະເປັນຫົວໜ້າ ເພາະຂ້ອຍເຫັນມັນມາ ມັນກຳລັງເກີດ ຂ້ອຍຍັງໄປເດັດກິນດອກມັນຢູ່ນະ ໄປກິນດອກ ງະດອກມັນກິນຢູ່ ຂ້ອຍນີ້ແຫຼະຫົວໜ້າ. ຍັງ ແລ້ວເຈົ້ານົກກໍເລີຍຖຽງວ່າ ຂ້ອຍນີ້ແຫຼະຫົວໜ້ານະ ຂ້ອຍໄປກິນຢູ່ອັນນີ້ກໍ ຕົ້ນໝາກອັນນັ້ນມາກິນແລ້ວ ຂ້ອຍຂີ້ໃສ່ລົງມາ ຂ້ອຍນີ້ແຫຼະຫົວໜ້ານະ. ເອົາໄປເອົາມາ ຂ້ອຍ ເອົາໄດ້ມາ ເຈົ້ານົກເປັນຫົວໜ້າ ສອງມາ ເຈົ້າລີງເປັນຮອງ ສາມມາ ເຈົ້າຊ້າງເປັນຮອງ ເພິ່ນວ່າ ອີ່ຫຼອງ ອີ່ຫຼອງໜຶ່ງ ອີ່ຫຼອງສອງ ອີ່ຫຼອງສາມນະ ມີອ້າຍສາມຄົນ ມີພີ່ນ້ອງກັນສາມຄົນນະ. ແມ່ນ ແຕ່ວ່າໄປໄດ້ມາສາມຄົນ ຢູ່ໄປຢູ່ມາໄປຮ່ວມຢູ່ນຳກັນ ໂຕລີງກັບໂຕນົກມັນຂີ່ຫຼັງໂຕຊ້າງ ໄປຊອກກິນຊອກນັ້ນຢູ່ນຳກັນ ຢູ່ຢ່າງມີຄວາມສຸກ ແລ້ວເອົາໄປມາ ເຂົາພົ້ນຈາກຄວາມໄວ້ສະຫຼາຄວາມຕາຍແລ້ວ ເຂົາກໍເລີຍໄປຢູ່ໄປທີ່ໂລກສະຫວັນ. ພະເຈົ້າກໍເລີຍລະນຶກຊາດວ່າ ໃນຊາດກ່ອນນະ ພະພິກຂຸອັນຮູບໜຶ່ງ ໂຕຊ້າງນັ້ນນະເປັນພະສາລີບຸດ ໂຕລີງເປັນພະໂມກຄັນລານະ ພຸດທະເຈົ້າແມ່ນເຈົ້ານົກ ພະເຈົ້າ ຈັກຄູບາຈຳໄດ້ດີບໍ່ ຈຳຜິດບໍ່ຮູ້ ບໍ່ແມ່ນຈຳແຕ່ ເອົາຈຳແຕ່ເດືອນເນາະ. ອັນນີ້ເປັນສອນໃຫ້ຮູ້ວ່າ ສະຫຼຸບເນາະ ສອນໃຫ້ຮູ້ວ່າຫຍັງ ຄວາມເຄົາລົບຢຳເກງກັນເນາະ ເຄົາລົບຕໍ່ຜູ້ຫຼັກຜູ້ໃຫຍ່ ເຄົາລົບ ການເຮົາເຄົາລົບຕໍ່ຜູ້ຫຼັກຜູ້ໃຫຍ່ນະ ເຮັດໃຫ້ຊີວິດຂອງເຮົາຈະເລີນເນາະ. ຊີວິດເຮົາຈະເລີນ ເຮົາຕ້ອງເຄົາລົບຄູບາອາຈານ ເພິ່ນຍ່າງໄປເໜືອລົງໃຕ້ ກາບມາຄາລະວະນາກາ ເພິ່ນວ່າເຄົາລົບ ໂອ້ ເຄົາລົບຄັກເດ້. ອັນນີ້ຄືຄວາມເຄົາລົບອ່ອນນ້ອມຕ້ອນຮັບຜູ້ໃຫຍ່ ຜູ້ນັ້ນຈະມີຊີວິດປະເສີດ. ແຕ່ວ່າມາຮອດຍຸກເຮົາ ໂອ້ ຂະໜາດພະເຈົ້າພະນິບພານໄປດົນແລ້ວ ແຕ່ວ່າຍຸກເຮົາ ຄັນພະເຈົ້າບໍ່ບັນຍັດໄປຫຍັງເລີຍ ພະເຈົ້າຮູ້ແລ້ວວ່າລ່ວງໜ້າວ່າຈະເກີດເຫດຫຍັງຂຶ້ນ ເພິ່ນຍັງຕັດບັນຍັດໄວ້ທຸກຄັ້ງ ບໍ່ມີຫຍັງຜິດພາດຫຍັງເລີຍ ພະເຈົ້າຮູ້ໝົດທຸກເຫດການ ພະເຈົ້າບັນຍັດໄວ້ ຄວາມມາຮອດຍຸກເຮົາແລ້ວລະ ຂ້ອຍກໍບໍ່ເຄົາລົບເຈົ້າ ເຈົ້າກໍບໍ່ເຄົາລົບຂ້ອຍ ຕ່າງຄົນຕ່າງບໍ່ເຄົາລົບກັນ ເອົາໄປມາເປັນຫຍັງນີ້ເຮົາ ເປັນສັດຕູກັນເນາະ. ເອົາໄປເອົາມາເບິ່ງໜ້າກໍບໍ່ຢາກເບິ່ງກັນ ຫຼາຍປີໜ້າຍັງໜ້ານີ້ ຄົນຮູ້ຈັກກັນເລີຍເດ້ ຄົນຮູ້ຈັກກັນແທ້ໆ ຜູ້ແປກໜ້າກັນ ເມື່ອຄົນຮູ້ຈັກກັນມານີ້ ໄປ ຄົນໄປຮູ້ຈັກກັນ ອັນວ່າ ແລ້ວພະເຈົ້າຍັງບັນຍັດໄວ້ຍຸກອັນນັ້ນເດ້ ຍຸກຂອງພະອະລິຍະເມດໄຕເນາະ ຍຸກໄປຮອດຍຸກຂອງພະອະລິຍະເມດໄຕ ໂອ້ ອັນຕະລາຍ ມະນຸດເຮົາຈະຂ້າກັນ. ເຄີຍຍິນຢູ່ບໍ່ ອັນນີ້ ເຄີຍຍິນວ່າຜູ້ຍິງ 5 ປີນັ້ນເອົາເມຍເອົາຜົວແລ້ວ ແປກບໍ່? ພໍ່ແມ່ ເຂົາຈົ່ມວ່າ ລູກວ່າແມ່ຕາຍ ວ່າໄປເຫັນຫຼາຍບ່ອນລະ ຢູ່ບ້ານກໍວ່າລະ ເຂົາອາຍຸປະມານ 14 15 ປີເອົາຜົວລະ ແມ່ ໂອ້ ອາຍຸຍັງນ້ອຍອອກໂຮງຮຽນເອົາຜົວເອົາເມຍ ຄັນພໍ່ແມ່ບໍ່ໃຫ້ເອົາແມ່ ກິນຢາຂ້າຕົວຕາຍ ກິນຢາຂ້າຕົວຕາຍ ແມ່ ໂອ້ ອັນຕະລາຍເນາະ. ແຕ່ວ່າຍຸກຂອງພະແມ່ຕາຍ ຍຸກໄປຮອດເມືອງ ຄັນພີ່ນ້ອງອ້າຍນ້ອງນະ ຜູ້ໃດມີພີ່ນ້ອງຫຼາຍຄົນນະ ຄັນອອກຈາກງານໄປ ໄປຫາເງິນນະ ກັບມາ ຄົນບໍ່ຮູ້ຈັກກັນເລີຍ ຮູ້ຈັກວ່າບໍ່ຮູ້ຈັກກັນ ເຫັນໜ້າກໍວ່າແມ່ນອາວຸດ ຂ້າກັນ ຟັນກັນ ອັນຕະລາຍເນາະ. ຕໍ່ໄປ ເພິ່ນວ່າຕໍ່ໄປອັນຕະລາຍ ມີເງິນກໍບໍ່ຄຸ້ມຄ່າ ເພິ່ນວ່າ ເອົາໄປເນາະ ມີເງິນກໍບໍ່ມີຄຸນຄ່າ ເພາະວ່າມີຫຍັງບໍ່ມີຄຸນຄ່າ ຊື້ຫຍັງບໍ່ໄດ້ເນາະ. ຕອນນີ້ເຮົາກຽມເຮັດຫຍັງ ທຳບຸນຫຼາຍໆເນາະ ສ້າງກຸສົນຫຼາຍໆ ເພິ່ນວ່າ ຕໍ່ໄປມັນອັນຕະລາຍ ອັນໃດກໍເປັນຢາພິດໝົດ ເຂົ້າກໍເປັນຢາພິດ ອາຫານກໍເປັນຢາພິດ ເງິນອັນໃດກໍເປັນຢາພິດໝົດ ຢາພິດຍ້ອນຫຍັງ ເຄມີຫັ້ນແຫຼະເນາະ ເຄມີຫຼາຍ. ເພິ່ນວ່າສັ່ງອາຫານໄວ້ຫຼາຍໆ ສັ່ງສົມອາຫານໄວ້ ເກັບໄວ້ດີໆ ຈັກຮອດມື້ໃດກໍບໍ່ຮູ້ເນາະ ເພິ່ນວ່າກຽມຕົວເນາະ. ອັນນີ້ກະຟັງທຳມາກະເພາະໝໍເຂົາກ່ອນເວລາ ຄູບາເອີຍ ເອົາເລື່ອງປະຫວັດພະເຈົ້າມາເລົ່ານະ ແລ້ວກະດີໝົດ ເຫດຜົນຄູບາເລົ່າ ແມ່ຂາວຈຳໄດ້ບໍ່ ຄູບາເລົ່າເລື່ອງຫຍັງແດ່? ໜຶ່ງ ເລື່ອງຕົວໝູກັບຕົວເສືອ. ສອງ ເລື່ອງອັນຕົວໜອນກັບຕົວຊ້າງ. ສາມ ເລື່ອງ